ເອົາ ສະບາຍດີເນາະ, ມື້ນີ້ເຮົາຈະມາແກ້ຕໍ່ວິຊາແສງເລຂາ ຊຸດທີ 4 ຂໍ້ທີ 1 ເນາະ, ການແຕ້ມຮູບ. ເຮົາມີຮູບເນາະ, ຮູບ A ເຮົານຳໃຊ້ຫຼັກເກນທີ 1 ເນາະ, ເມື່ອລັດສະໝີແສງເຄື່ອນທີ່ໄປຮອບແວ່ນ ແລ້ວມັນຈະສະທ້ອນກັບຜ່ານຈຸດສູນ F ແລ້ວເຮົາຈະໃສ່ແກ່ຍາວໄປນີ້ເນາະ. ແລ້ວຂັ້ນຕອນທີ 2 ເນາະ, ເຮົາຈະນຳໃຊ້ຫຼັກເກນທີ 2 ເມື່ອຜ່ານຈຸດສູນ F ແລ້ວມັນຈະສະທ້ອນກັບຄືນຂະໜານກັບແກນຕົ້ນເນາະ, ແລ້ວເຮົາຈະໃສ່ແກ່ຍາວໄປຜ່ານ ໄປຕັດກັນຢູ່ຈຸດນີ້ເນາະ ຄືຈຸດ A ຂີດ. ຮູບ B ນຳໃຊ້ຫຼັກເກນທີ 1 ຄືເກົ່າເນາະ, ເມື່ອມັນຂະໜານກັບແກນຕົ້ນ ແລ້ວມັນຈະຫັກຜ່ານຈຸດສູນ F, ລັດສະໝີແສງຫັກຜ່ານແກນ ຂະໜານກັບແກນຕົ້ນເນາະ, ແລ້ວມັນຈະຫັກຜ່ານຈຸດສູນ F ແລ້ວເຮົາຈະໃສ່ແກ່ຍາວມານີ້ເນາະ. ແລ້ວທີນີ້ເຮົາຈະນຳໃຊ້ຫຼັກເກນທີ 2 ເມື່ອຫັກຜ່ານຈຸດສູນ F ລັດສະໝີແສງຈະຂະໜານກັບແກນຕົ້ນເນາະ, ສະທ້ອນຂະໜານກັບແກນຕົ້ນ ແລ້ວຈະໃສ່ແກ່ຍາວໄປຕັດກັນຢູ່ຈຸດນີ້ເນາະ ຄື B ຂີດ ແລ້ວເຮົາຈະໄດ້ຮູບລວມຄື A ຂີດ ແລະ B ຂີດ.